ຍິນດີຕ້ອນຮັບບັນດາທ່ານ ແລະ ໝູ່ເພື່ອນໝົດທຸກຄົນ. ງານບຸນເທດສະການໄຫວ້ພະຈັນທີ່ອົບອຸ່ນ, ມີຄວາມສຸກ, ມີລົດຊາດແບບດັ້ງເດີມທີ່ໄດ້ຮັບການຕ້ອນຮັບຢ່າງກະຕືລືລົ້ນຈາກບັນດາເດັກນ້ອຍ. ບັນດາທ່ານສາມາດເຫັນໄດ້ຢູ່ທີ່ຄອນໂດ ດອລຟິນພລາຊາ ກຳລັງຈັດງານບຸນໃນຄືນເດືອນເພັງໃຫ້ກັບບັນດາເດັກນ້ອຍຜູ້ຢູ່ອາໄສຢູ່ໃນທີ່ນີ້. ບໍ່ພຽງແຕ່ເປັນການພົບປະມ່ວນຊື່ນລະຫວ່າງຄອບຄົວເທົ່ານັ້ນ, ງານບຸນດັ່ງກ່າວກໍຍັງໄດ້ສ້າງໂອກາດໃຫ້ບັນດາໝູ່ເພື່ອນ, ບັນດາຄອບຄົວໄດ້ສະແດງຄວາມຮັກທີ່ອົບອຸ່ນ ແລະ ຮັກແພງຊຶ່ງກັນແລະກັນ. ພາຍໃຕ້ຄວາມມີຝີມື ແລະ ການເຄື່ອນໄຫວທີ່ຊຳນິຊຳນານຂອງນັກຫັດຖະກຳ ປຸງເປົ້າທີ່ມີສີສັນ, ພຽງແຕ່ພິບຕາດຽວກໍກາຍເປັນຮູບຫົວໃຈ, ເຮໂລຄິດຕີ້ທີ່ໜ້າຮັກ, ໝາ ຫຼື ແມວທີ່ໜ້າເອັນດູ. ໃນມື້ນີ້ ບັນດາເດັກນ້ອຍຈະໄດ້ຮູ້ວ່າງານເທດສະການໄຫວ້ພະຈັນກໍແມ່ນໜຶ່ງໃນໂອກາດສຳລັບສະມາຊິກໃນຄອບຄົວທີ່ຈະໄດ້ນັ່ງຢູ່ຮ່ວມກັນ, ແຈກຂະໜົມ, ໝາກໄມ້, ດື່ມຊາ, ເບິ່ງເດືອນ ແລະ ແສງໄຟໄປທົ່ວທຸກຫົນແຫ່ງ. ໃນບັນຍາກາດທີ່ຄຶກຄັກ, ແຕ່ລະລາຍການສະແດງທີ່ມາຈາກສະໂມສອນບັນເທີງ ໄດ້ຮັບຄວາມຍິນດີຈາກບັນດາຜູ້ຢູ່ອາໄສທີ່ຮັບຊົມ. ສຽງຮ້ອງທີ່ດັງສະໜັ່ນຂອງບັນດາເດັກນ້ອຍແມ່ນຈຸດເດັ່ນຂອງງານເທດສະການດັ່ງກ່າວ. ນອກຈາກນັ້ນ, ການເຕັ້ນລຳທີ່ສວຍງາມກໍເຮັດໃຫ້ບັນດາຜູ້ຊົມມີຄວາມມ່ວນຊື່ນຫຼາຍ. ໃນຄ່ຳຄືນທີ່ເຕັມໄປດ້ວຍຄວາມມ່ວນຊື່ນ, ຍິນດີກັບການສະແດງຕະຫຼົກ ແລະ ສະແດງລະຄອນ, ເຮັດໃຫ້ບັນດາເດັກນ້ອຍມີຄວາມເພີດເພີນ ແລະ ມ່ວນຊື່ນ, ຊົມເຊີຍກັບພອນສະຫວັນຂອງບັນດານັກສິລະປິນ. ບໍ່ພຽງເທົ່ານັ້ນ, ບັນດາເດັກນ້ອຍຍັງໄດ້ຮັບຊົມລາຍການມາຍາກົນທີ່ມີຄວາມລຶກລັບທີ່ເປັນເອກະລັກ. ບັນດາເດັກນ້ອຍບໍ່ສາມາດທີ່ຈະນັ່ງຢູ່ກັບທີ່ ເມື່ອເບິ່ງລາຍການສະແດງ ແລະ ຫຼິ້ນກັບຕົວຕະຫຼົກຢູ່ເທິງເວທີ. ກ່ອນທີ່ຈະສິ້ນສຸດງານບຸນດັ່ງກ່າວ, ບັນດາເດັກນ້ອຍໄດ້ຮັບການມ່ວນຊື່ນຮ່ວມກັບທ້າວໂກຍ ແລະ ນາງຟ້າ ໄຕ້ໄຟຮູບດາວຂະບວນການລຳສິງໂຕ ຢູ່ໃນບັນຍາກາດທີ່ມ່ວນຊື່ນ ແລະ ຟົດຟື້ນຂອງງານບຸນດັ່ງກ່າວ. ສະບາຍດີບັນດາທ່ານ ແລະ ພົບກັນໃໝ່ໃນໂອກາດໜ້າ.